ຄົນມາສົ່ງພີ່ນ້ອງເອີຍ ບໍລິການເຖິງທີ່ 104. ອັນນີ້ຂອງກິນ ເປັນໄດ້ເຮີ້ຍ. ມັນດິນແໜ້ນ ບໍ່ ມັນບໍ່ທັນໄດ້ສັດເອງຫວາ ເນາະ ເຈົ້າວ່າບໍ່? ວ່າຫັ້ນນະ ມັນແດດເດ້ ເຈົ້າປູກຫັ້ນ. ເອີ ມັນໄດ້ຜົນແລ້ວເດ້ ມັນສັດແລ້ວນີ້ ມັນຂຶ້ນໄດ້ນີ້ນະ. ແຕ່ຜູ້ໂຕຜູ້ທີ່ມັນ ອັນ ໂຕນັ້ນມັນອັນນະເຮີ້ຍ ນ້ຳຫຶມ ບົ້ງ ປົກກະຕິມັນ ສັ່ງແນວຢູ່ແນວກິນພີ່ນ້ອງ ນຳສາວແສງ. ປິດຮ້ານ ເພິ່ນຊິປິດ. ຊິປິດຮ້ານລະ. ຈັກໂມງປິດ? ຫາແນວຢູ່ແນວກິນບໍ່ມີ ໂອ້ຍ ຈົນສັ່ນໂຍກໆເຄີຍ ສັດແຊດກ່ອນນະວະ ເນາະ ບໍ່ຫຼາຍວ່າ ໃຫ້ໄດ້ກິນນ້ຳເຢັນໆຈັກແກ້ວ. ເທີຕ້ອງຍ່າງໄປເບິ່ງທາງພຸ້ນ ສາວແສງມາຊົມສວນ. ເທີຢ້ານຖ່າຍກໍຊິຖ່າຍຊະດອກ ຊິຖ່າຍໂລດ ໃຜຢາກເບິ່ງກໍເບິ່ງເດີພີ່ນ້ອງເອີຍ ບໍ່ເບິ່ງກໍຕ້ອງເບິ່ງເດີ. ລະວັງມັນລົ້ມເດີ ມັນມີໝ່ອງລົ້ມຢູ່ເດ້ນີ້. ພອດນີ້ໄປໄດ້ຢູ່ນີ້ ພອດນີ້ໄປໄດ້ຢູ່ນີ້ ພອດນີ້ສູງຢູ່ນີ້. ດຽວສັນຖອດເກີບຍ່າງໂລດເດ້ນີ້. ໂອ້ຍ ສົມພໍໄດ້ວ່າຈະງາມ ມັນມ່ວງເພິ່ນວ່າ. ໜໍ່ໄມ້ມັນຂຶ້ນ ບໍ່? ປ້າ ກຳລັງຂຶ້ນ. ໃຊ່ແລ້ວ ຖ້າມັນຂຶ້ນນະ ມັນຊິເປັນໜໍ່ຂາວເລີຍນະເທີ. ອັນນີ້ໜໍ່ນະ. ປ້າ ເດ້ນະ ຜົນເຫັດມັນບໍ່ຂຶ້ນເລີຍ. ຄັ້ງແລກເຫລອທີ່ເທີເຂົ້າມານີ້? ແມ່ນ ເຮົາບໍ່ເຄີຍເຂົ້າມາເລີຍ. ອ້າວ ອີ ຕັ້ງແຕ່ວ່າເອື້ອຍເຮັດ ແລ້ວເຮົາກໍບໍ່ເຄີຍເຂົ້າມາຈັກເທື່ອ. ເອົາດອກກະຈຽວມັນຂຶ້ນໄປໂດນ. ຄັ້ງແລກຂອງສາວແສງທີ່ມາຊົມສວນ. ເອີ ບໍ່ມາບໍ່ໄດ້ ເພິ່ນຢາກຂາຍນ້ຳ. ແຕ່ຜູ້ຊິຖ້າກິນນະກໍຈົນສັ່ນໂຍກໆ ມື້ນີ້ນະ ແມ່ນບໍ່? ໂອ້ຍ ງາມອີ່ຫຼີເນາະ ຕົ້ນໄມ້ ສູງເຕີບເຮີ້ຍເນາະ ຖົມນະ ແຕ່ກີ້ນັ້ນ ແຕ່ກີ້ນັ້ນພຸ້ນເດີ ດິນນະ ຈົນວ່າພຽງຫຼັກຮົ້ວ. ຈົນພຽງຫຼັກຮົ້ວ. ຄັນບໍ່ສູງພັດຈັກຈັ່ງໃດ ວ່າຢາກໃຫ້ມັນສູງສ່ຳກັນນະເດ້ ເດີ່ນນະ ວ່າຢາກໃຫ້ມັນສູງສ່ຳກັນແຫຼະ ໜ້ອຍບໍ່ຫຼາຍກໍ ຄັນນ້ຳຫຼາຍກໍຢາກໃຫ້ມັນໄຫຼລົງໜ້າບ້ານ. ມັນບໍ່ໄຫຼ. ໂອ້ຍ ມັນກໍໄຫຼຢູ່ນີ້ນະ ເບິ່ງນີ້ນະ ມັນຫ້ອຍ ມັນ ບໍ່ໄຫຼແຮງເດ້ ເຈົ້ານະ ມັນກໍແຈມ ມັນກໍບໍ່ໄຫຼ ບໍ່ແຮງ ເພາະວ່າຂ້ອຍປ້ານຄັນໄວ້ເດ້. ຂ້ອຍໃຫ້ເຂົາປ້ານຄັນໄວ້ ແຖວນີ້ ແຖວນີ້ ທາງນັ້ນນີ້ຍຸບລົງ ຍຸບລົງແຮງທາງນັ້ນ ປູກເບິດແລ້ວ. ເຜື່ອໄວ້ເນາະ ເຜື່ອອັນຫົວກັບອັນຂີ້ດິນໄຫຼລົງຫັ້ນນະ. ເຜື່ອຢູ່ ເຜື່ອກໍໄພແດ່ ເຜື່ອມັນໄຫຼ ມັນຫຍັງນະ ມັນກະໄຫຼນັ້ນນະ ລົງໄປຮອດລຸ່ມແລ້ວ. ເຂົ້າເຂົານະເຮີ້ຍ ໂພດວ່າງາມ. ໜ້າຕີນບ້ານເຮີ້ຍ ໄປສ່ອງເບິ່ງຜູ້ທາງໜ້າຜູ້ ທາງຜູ້ ທາງຜູ້ນະງາມໆ ໄປທາງພຸ້ນມັນຈັ່ງບໍ່ອັນນີ້. ນ້ຳຊອມລົດໃຫ້ໜ້ອຍ ມັນບີບຢູ່ຄູ່ມືມັນກໍຍັງມາຢູ່ບົງອັນນີ້ນະ. ໂອ້ຍ ມັນເຂີນເຮີ້ຍ ຍາມກາງຄືນນະ. ວັນນີ້ມີຄົນມີ ເປັນຄົນມີຂ່າກັບໃບມະກູດ ວັນນີ້ປູກຂ່າກັບໃບມະກູດລົງ. ຂ່າໃຫຍ່ ຂ່າໃຫຍ່ ໃບມະກູດ. ປາດ ວິວນະໂຄດດີເລີຍອະ ໂຄດງາມເໝາະເຈາະ. ເອົາ ເຮືອນນີ້ນະ ເນາະ ຊັ້ນນະ ຢາກໄດ້ອັນຕູບມາຕັ້ງໄວ້ສົນທາງນີ້ ມາຕັ້ງແຖວນີ້. ປາດ ພີ່ນ້ອງເອີຍ ຍາມມື້ແລງ ຈະແມ່ນວ່າ ງາມແຮງອີ່ຫຼີຫຼໍ. ວິວຫຼັກລ້ານ. ສາທຸ. ຄຳວ່າໜ້າບ້ານກໍທຳເລໄດ້ງາມແຮງ. ໂຫ ເອີຍ ວິວຫຼັກລ້ານກໍບໍ່ເຫັນ ຄັນວ່າງາມອີ່ຫຼີຫຼໍ ກໍບໍ່ເຫັນຊິໄດ້ຖ່າຍລົງມາໄດ້ ກໍບໍ່ຊິຮອດຫຼັກແສນຈັກເທື່ອ. ຫຼັກໝື່ນກໍຢາກຍາກຄູ່ມື້ນີ້ນະ. ໂຊນນີ້ນະ ເຮົາລົງກ້ວຍນີ້ ເດນີ້ກ້ວຍເຮົາກຳລັງງາມ. ອໍ ແມ່ນ ມັນສະຫຼັບບ້າງ ຕົວນີ້ຕົວລະເບີດ ຕົວນີ້ຂຶ້ນ ເພາະວ່າໂຊນທາງນີ້ມັນຈະເປັນຄົວເດ້ ຂ້າງຫຼັງບ້ານ. ປາດ ບັກຊ່ຳທີ່ຂາຍນີ້ນະ ໝາກແຕງໄທ ຂາຍຊອຍເອງໄງເດີເຮີ້ຍ. ມັນປູກງ່າຍເດີເຮີ້ຍ ອັນນີ້ມັນໃຫຍ່ໄວ. ຂາຍຊອຍເອງໄງເດີເຮີ້ຍ ສຸດເຢັກເລີຍ. ປາດ ອັນນີ້ມະລະກໍ ທັງແຖບເລີຍ ຜູ້ສຸດຜູ້. ເອີ ທີ່ລົງນະ. ແມ່ນ 17 ຫຼຸມ. ເອີ ມັນໄຫຼລົງມາຫາພໍດີອັນນີ້ເນາະ. ເຈົ້າກໍ ເອີ ກາແບບວ່າ ໂອ້ ສຸດຍອດມາກ. ເອົາ ເຂົາວ່າສຸດຍອດມາກ ກະກະເອົານີ້ແຫຼະເຮີ້ຍ. ເປັນໄດ ຫົວເທີນັ້ນແລ້ວແຫຼະ. ຕິດແອວມັນຫາພໍດີເລີຍເນາະ. ເຂົາໄມ່ໄປເຫລອ? ເດ້ ເບ້ຍໝາກຫຸ່ງກຳລັງອອກນີ້ເຮີ້ຍ. ເຈົ້າປອດເຈົ້າແບະ ແລ້ວບໍ່ ຍ່າງເຂົ້າໄປໄດ້ເບິ່ງ. ຍັງທັງແຖບເລີຍນີ້. ຕົ້ນຫຍັງຢູ່? ອັນນີ້ມັງຊົມພູ ໝາກມ່ວງສອງຕົ້ນ ອັນນີ້ໝາກອື. ໂອ້ ເປີດຮ້ານ ຕັ້ງໄກແທ້ເຮີ້ຍ. ໂອ້ ຕູ້ໄວ້ຫຼັງບ້ານ ນີ້ເຮັດຮ້ານນ້ອຍເຮີ້ຍ. ຮ້ານຂາຍຫຍັງເຮີ້ຍ? ຂາຍທຸກຢ່າງເຮີ້ຍ. ມີຫຍັງກໍຂາຍ ເຮັດຢູ່ໃນບ້ານຊຶມຫັ້ນ ບໍ່ໄດ້ອຶດແຕ່ຄົນຊື້ເດ້. ແນວນັ້ນບໍ່? ຜັກຫຍ້າຂາຍ ຄີງໂຕະໃຫ້ ໂອ້ຍ. ບໍ່ ເອງກໍຕັ້ງໂຕະຢູ່ພຸ້ນໂລດ ມັນຈັ່ງຮົ່ມ. ເອີ ວາງຂາຍເລີຍ ມີຕະຫຼອດ. ໝາກອືຍີ່ປຸ່ນເດ້ນີ້ ຍີ່ປຸ່ນ. ອັນນີ້ໝາກອືທຳມະດາ ອັນນີ້ໝາກອືບ້ານເຮົາ ອັນນັ້ນໝາກອືຍີ່ປຸ່ນ. ພີ່ນ້ອງເອີຍ ຈະເປັນຫຼາຍພັນຫຼາຍພາກ ສີ່ເຫງົານະ. ປະກອບນ້ຳບໍ່ນະ? ແມ່ນ. ເພິ່ນຍັງເຫຼືອເຊັດໜຶ່ງ. ອັນມາແຕ່ບ້ານ ອັນມາ ອັນພໍ່ຫຼ້າເດ້ ຕົ້ນອີ່ຫຍັງທີ່ມັນເປັນດອກສີຊົມພູນັ້ນ. ເອີ ອັນນີ້ນະຄືເດີ່ນບ້ານນະ ມີຊ່ຳນີ້ແຫຼະ. ອັນນັ້ນຈະ ອັນນັ້ນສວນ ພໍດີພໍງາມເລີຍ. ອັນນັ້ນຈະເປັນສວນແລ້ວ. ພໍດີງາມເດີ່ນນະເຮີ້ຍ. ແມ່ນບໍ່? ເໝາະແຮງເດີ່ນ ຂະໜາດກັບ ເອງບໍ່ມີເງິນເຮັດເຮືອນ ເອງຊິຂາຍຕົ້ນອັນນີ້ລະ. ເອົາຂາຍໃຫ້ເດ້. ກຳລັງໃສ່ຝຸ່ນໃສ່ຜຸຍ. ໂອ້ຍ ງາມເລີຍນີ້ນະ ເພື່ອຂຶ້ນເຮືອນກໍພໍດີເລີຍ ເປັນພຸ່ມ. ເອງວ່າຊິຕັດ ສະອອນເດ້ ແຕ່ງອອກອີກຢູ່. ຢ່າເພິ່ງແຕ່ງ ໄປເຫັນໃນອັນ ໄປຕໍ່ຊະ ໄປເຫັນໃນອັນນະ ສະຫວັນ ຄ່າສອກນີ້ 1200. ເອີ ເທີຊື້ເທົ່າໃດ? 3000 ນີ້ເນາະ. ໄມ້ ລາວຊື້ມາ 180 ແລ້ວມາລ້ຽງໄດ້ 2 ປີ ໄດ້ສ່ຳນີ້ 5000 ແລ້ວ 8000. ຕອນນີ້ໄດ້ແລ້ວມັ້ງ 3-4 ພັນ ຄິດວ່າໜ້າຈະໄດ້ ຄິດວ່າ ຊັ້ນດອກວ່າ. ຂຽວກວ່າຕົວນັ້ນນະ ຕົວນີ້ໃຫຍ່ກວ່າ. ໂຕນີ້ມັນອັນໂຄກເດ້ ໂຕນັ້ນມັນຢາກອັນ ນ້ຳຫຶມ. ໂຊນນັ້ນຈະເປັນໝາກສີດາເດ້ ໂຊນນະ. ກຳລັງຊິລົງບໍ່? ລົງແລ້ວ. ໂອ້ ເດ້. ໂຕນີ້ມັນນ້ຳຢາກຫຶມ ມັນກໍເລີຍອັນນີ້. ນີ້ໄງ ໃຊ່ແລ້ວ ຊື້ກິ່ງລະ 9 ບາດມາປູກ. ອໍ ອັນນີ້ຕົ້ນຕົວເທີອັນຖ່າຍລົງວ່າມັນອັນນັ້ນນະ. ອັນໃດ? ມັນເນົ່າ. ແມ່ນ ຊື້ມາ 250 ຕົ້ນນະ ເຫຼືອເທົ່ານີ້. ມັນກໍຕິດເດ້ ໃຄຢູ່ ມັນຍັງຕິດເນາະ. ຍັງພໍໄດ້ທຶນຄືນຢູ່ບໍ່ຈັກ. ອັນນີ້ນະ ຕົ້ນໝາກສີດານັ້ນ 20 ຕົ້ນ ບໍ່ຮູ້ວ່າມັນຊິໄດ້ສ່ຳໃດ ເພິ່ນປູກເປັນຕົວແອວ. ມັນຕິດເບິດແລ້ວນີ້ນະ. ຕິດແລ້ວ ຫາກນ້ຳຫຶມນະຕິ. ເບິ່ງນີ້ນະ ນະ ມັນສູງຢູ່ເດີ່ນນັ້ນ. ສູງແນວໃດ ເບິ່ງນີ້ ນ້ຳເປະໆຢູ່ນີ້. ໂອ້ຍ ເທີກໍຂຸດເອົາ ເທີອ້ອມເອົາ ມີທາງນ້ຳຢູ່. ອ້ອມກໍໄດ້ ເທີກົ້ນຢູ່ນີ້ ກົ້ນແບບນີ້. ຈັ່ງວ່າ ຄັນວ່າຕອນນີ້ນະ ກຳລັງໃສ່ປູນໃສ່ປູນໝາກເຂົ້າໂພດຊະກ່ອນ ຊິເປັນລົມແລ້ວຄົນນັ້ນ. ເຮັດມື້ລະໜ້ອຍ ມີເພິ່ນແຫຼະມາລຸຍເອົາມື້ດຽວ. ໂອ້ຍ ມື້ດຽວຍັງ ມື້ວານນີ້ເດ້ ວານນີ້ກໍເບິດມື້. ເດີນບັກໃຫຍ່ໆໜຶ່ງ ໃຄຍັງແມ່ນບໍ່ແດດມື້ນີ້. ເອີ ຍັງວ່າມື້ນີ້ນະ ໄດ້ເຮັດຢູ່ຮົ່ມ ໄດ້ເຮັດເບິດມື້. ແຕ່ກີ້ເອງຄຶດໄດ໋ເຮີ້ຍ ກິນຈຸບໍ່? ແມ່ນ ເອງວ່າຢາກອັນນັ້ນເຮີ້ຍ ແຕ່ກີ້ເອງວ່າຢາກເຮັດຄອງໃສ່ໄກ່ຄືເວລາ ເອງວ່າຢາກຂຸດຮ່ອງໂຕນີ້ໄປນີ້ ຄຶດໄປຄຶດມາ ໂອ້ຍ ບໍ່ເຮັດກະຢ່າ ເງິນບໍ່ຫຼາຍ. ແມ່ນ ເດີ່ນກະໜ້ອຍ ແລ້ວບາດນີ້ແຖວນີ້ນະ ຊິ ແຖວນີ້ຊິເປັນສວນຜັກເດ້ ຊິເປັນສວນຜັກທັງເບິດເລີຍພຸ້ນ ສຸດໄປພຸ້ນ ໄປຮອດນ້ຳ ໄປຮອດອັນບໍ່ນ້ຳ ໂຊນໂຕນີ້ນະ. ອັນນີ້ເປັນໂຕແອວໄປພຸ້ນ ຮອດພຸ້ນ ຜັກສີດາ 20 ຕົ້ນນະ ຈະຊິໄດ້ສ່ຳໃດ? ໂອ້ຍ ບັກຫຼາຍໆ ກະຕ່າຍນຳໄວ້ໄດ້ສອງຕົ້ນ ເລີຍໄປຮອດຕົ້ນອັນນັ້ນ ຂອງຕົ້ນບັກເງາະບໍ່ນະ? ເອີ ຕົ້ນບັກເງາະ ຕົ້ນເງາະ ລຳໄຍ ໝາກມ່ວງ ເອີ ແລ້ວກໍໄປເອົາໝາກກະທັນລົງໃນຫຼຸມໜຶ່ງ. ບໍ່ໃຫຍ່ ເພາະວ່າສີດາພັນຢ່າງໜຶ່ງກະ ເຮົາຈະຕອນຕະຫຼອດເດ້ເຮີ້ຍ ເຮົາຈະບໍ່ໃຫ້ມັນໃຫຍ່. ປາດ ປູກໄດ້ບັກຫຼາຍໆນີ້ ໃຫ້ເດີນພໍດີເລີຍ. ພໍດີເລາະເອງລະວ່ານ້ອຍ. ໂອ້ ສຳລັບຄົນຢາກປູກຫຼາຍມັນກໍຊິວ່ານ້ອຍເນາະ ສຳລັບເຮົານະພໍດີ ນ້ອຍ ພໍດີພໍງາມນະ ແມ່ຄົວທົ່ວເຖິງນະ. ສຳລັບສັນນະວ່າມັນນ້ອຍ ສັນຢາກລົງຫຼາຍໆ ແບບຢາກລົງແບບໝາກສີດາ ຈັກ 100 ຕົ້ນ ແບບອັນນີ້ຈັກ 50 ກໍໄຜ່ຈັກ 50 ນີ້ ສວນນັ້ນໄປເທີໄປປູກຢູ່ບ້ານ. ສັນຢາກພາວະນານີ້ທາງຫຼັງນີ້ ເຮີ້ຍ ພາວະນາຢາກໃຫ້ເຂົາຂາຍນີ້. ຫ່ວຍ ເຂົາຈະແລ້ວບໍ່? ຍັງ ນີ້ເດ້ເຈົ້າຂອງເຮືອນເຂົາ. ໝໍນຸກ ເຮືອນໝໍນຸກກັບເມຍ ແລະນາເຂົາຕົວນີ້. ແຕ່ວ່າຄັນຕໍ່ແນວນີ້ກໍຍາກຢູ່ດອກ. ຈັກແລະ ເທື່ອເຂົາຈັກໄດ້ລົດໄດ້ຫຍັງ ເທື່ອວ່າຄອກແຄກ ບໍ່ແນ່ນອນ ມີແຕ່ຫາເງິນເກັບໄວ້ກ່ອນ. ຫາເງິນໄວ້ເລີຍບໍ່ຍາກ. ເປັນໄດ້ເຮືອນ ເອົາໄປ ໄປ ໄປ ຂຶ້ນໄປເບິ່ງຈັກໜ້ອຍຈັກມື້. ໂອ້ຍ ຫາແລ້ວມີຄົນເຝົ້າ. ໂອ້ ມີຄົນເຝົ້າຢູ່ ກະເທີໄດ້ມາແລ້ວກໍຕ້ອງເອົາໃຫ້ຄຸ້ມເດ້ພີ່ນ້ອງ. ໂອ້ຍ ນານໆທີສາວແສງຊິມາຊົມເຮືອນ. ສາມ ສີ່ ຫ້າຂັ້ນ ບໍ່ຕ້ອງປົດກໍໄດ້ ບັນໄດຫ້າຂັ້ນ. ສູງຄັກຂະໜາດເລີຍ. ແມ່ບ່າວສອນກໍໂທມາມື້ນັ້ນວ່າ ເຮືອນເຈົ້ານະພໍດີງາມ ຂ້ອຍຢາກໄດ້ ຂ້ອຍຢາກເຮັດສ່ຳຂອງເຈົ້າ ສູງເທົ່າໃດເທົ່າໃດ ເພິ່ນວ່າ. ຫ້ອງນອນບັດນີ້ຮັບແຂກເທົ່າໃດ? ຕົວນີ້ຮັບແຂກ. ພໍດີ ຕົວນີ້ຫ້ອງເຈົ້າ. ຕົວນີ້ເປັນຫ້ອງຂອງເຮົາເອງເດ້. ຕໍ່ໄປກໍຊິເປັນຄົວກັບຫ້ອງນ້ຳ. ຫ້ອງນ້ຳຕິດໂຕເດ້. ນີ້ ເພາະວ່າອັນນີ້ຈະເປັນຕູ້ເສື້ອຜ້າຕົວນີ້ ຕົວນີ້ກໍຈະເປັນຫ້ອງນ້ຳ ແລ້ວຕົວນີ້ກໍຈະເປັນຫ້ອງນອນ ໝ່ອງນອນເດ້. ກວ້າງຂະໜາດເລີຍ. ຄັກ ຄືຈະມາເລີດແທ້. ໂອ້ຍ ສະອອນເດ້ ເວົ້າເອື້ອເຮືອນເຈົ້ານະ. ມັນເປັນແນວໃດ? ມັນໂຄດດີເລີຍ. ສຽງຂຽດຈະນາຮ້ອງອອກແອກອອກແອກບໍ່? ຢ່າງນະ ວິວນະ ປ້າ ຫຼັກລ້ານເລີຍ. ສ່ອງໜ້າຕ່າງອອກມາເພິ່ນວ່າ ທົ່ງນາສີຂຽວຂະຈີ. ຫາໃຊ້ໄດ້ແນວນີ້ນະ. ໂອ້ ພໍເພິ່ນມາເຮັດເຮືອນ ເພິ່ນວ່າເນາະ ເຂົາມາລາດອັນນີ້ໃຫ້ ໂອ້ຍ ສຳບາຍເລີຍ ບາດນີ້ມາປູອັນນີ້ຫັ້ນ ທາງຢູ່ບໍ່ງາມ. ໂອ້ ອີກບໍ່ດົນດອກເຮີ້ຍ ໂຕນີ້ກໍລັອກໂຕນີ້ຈັກໜ້ອຍ ເຂົາກໍພົມເດີນເຮັດເຮືອນ. ຫ້ອງນ້ຳໃນໂຕໂຕນີ້. ສະອອນເດ້. ສະອອນຫຍັງຂອງເທີກໍມີ. ສະອອນແບບວ່າມັນໄດ້ທຸກຢ່າງເລີຍ ແບບວິວອີ່ຫຍັງມັນກໍໄດ້ເບິດເລີຍ ແບບມັນງາມແຮງພຸ້ນ. ເຂົາເຈົ້າໄດ້ເຫັດປວກ ໄປຕິລະ. ເຫັນບໍ່ເຮີ້ຍ? ຫົວຈັກລະເຮີ້ຍ. ເຫັນເບິ່ງ ຄືຈັ່ງບໍ່ຢາກຄືປານໃດ. ມັນຈະຄືເຫັດບານຄຳ. ແຕ່ລະອີ່ຫຼີເນາະ. ຢ່າໄປຕິດອັນ ອັນນີ້ຫ້ອງໂຖງຈ້າ 4 ເມດ. ແມ່ນ ບ່ອນປະຕູ. ແລ້ວກໍເປັນຫ້ອງຮັບແຂກເນາະ ໂທລະທັດ ໂທລະທັດ. ເພາະວ່າຫ້ອງນອນນີ້ເຮົາເອົາ 4 ເມດກວ່າເດ້. ກວ້າງເດ້ເຮົາວ່າ. ເຮົາເອົາ 4 ເມດກວ່າ ຄືລະຫວ່າງເສົານີ້ ລະຫວ່າງຫຼ່ຽມເສົານີ້ ກັບຫຼ່ຽມເສົາທາງໃນນີ້ 4 ເມດ. ຖ້ານັບຈິງໆ ມັນກະ 4 ກວ່າ. ກໍແມ່ນແຫຼະ ມັນພໍດີເລີຍ. ອັນນີ້ບ່ອນ ເຂົ້າມາແບບກວ້າງໆ ໃຫຍ່ໆ ນີ້ແຫຼະ. ບ່ອນແຂກມານັ່ງກິນເຂົ້າປຸ້ນ. ໂອ້ຍ ຊອກຕຽງເລີຍທຸກຄົນ. ຈະໄດ້ຂຶ້ນເຮືອນໃໝ່. ເຮີ້ຍ ຂຶ້ນເຮືອນໃໝ່ກໍຍັງບໍ່ທັນໄດ້ຫຍັງດອກເຮີ້ຍ. ຄ່າແຕ່ງເສົານີ້ກໍຢາກໄດ້ 12,000 ພຸ້ນ. ຕົ້ນລະບໍ່ໄດ້ ທັງເບິດສີ່ຕົ້ນ. ກໍທຳມະດາເດ້ເຮີ້ຍ. ຕົ້ນລະ 3,000. ຖືກນະ. ຖືກບໍ່? ຄ່າສ້າງຢ່າງດຽວໃດ໋. ເອົາ ບໍ່ໄດ້ລວມ ບໍ່ໄດ້ລວມອຸປະກອນ. ຄິດວ່າລວມທັງເບິດ. ບໍ່. ໂອ້ ກໍເຕີບໜຶ່ງຢູ່. ແຕ່ວ່າຄູ່ມື້ນີ້ນະເຮັດເນາະ ມັນກໍຢາກແພງທຸກຢ່າງ. ສາວແສງປະ? ມັນຈະກະເດ້ງນີ້. ຮະ? ເຈົ້າໂທຫາຂ້ອຍ. ອໍ ຍາຍວັນລາວໂທ. ຍາຍວັນລາວໂທແຫຼະ. ໄປລູກຄ້າ. ໄປເມືອ ເມືອກ່ອນເດີທຸກຄົນ. ນຳແລ້ວທາງນັ້ນນະ. ທາງນີ້ນະ ຍັງອຶກກະທຶກຢູ່. ລາວວ່າ ໂອ້ຍ ຄັກໆເດ້. ເປັນຈັ່ງໃດເຮີ້ຍ ປະຕູນະ ເປັນຈັ່ງໃດ ຕົກລົງກັນແລ້ວ? ຫ້ອງເອງເບິດຢູ່ 6,000 ປາຍໆ. ຮັລໂຫຼ. ກຳລັງເມືອ. ເອີ ເລັວໆ ເລັວໆ ລູກຄ້າເຕັມຮ້ານອີກແລ້ວ.